ນັ່ງນຳພໍ່ຄ້າກໍໄດ້. ໄດ້ ໄດ້ ໄປ ໄປ ເຈົ້າຈະກວດກາເຂົ້າທີ່ເຂົາເຈົ້າໜຶ້ງຢູ່ໃນໝໍ້ ລັດຖ່າຍໄປທາງນີ້ອີກ. ທຸກຄົນເອີຍ ອ້າຍເຄຫາກໍເຫັນເປັນຄັ້ງແລກນ້ອງເພິ່ນນະທຸກຄົນ. ອາຍຸແມ່ນເຊກໍໝໍຢູ່ ອຸ້ຍ 15 16 ປີ. ນ້ອງໂສດບໍ່ນີ້ ນ້ອງໂສດ? ໂອ້ຍ ທຸກຄົນເອີຍ ນ້ອງເພິ່ນຍັງໂສດນະ ອະຍະ ທຸກຄົນເອີຍ ສາວງາມ. ອໍ ນີ້ຄືເຈົ້າສາວເດ້ທຸກຄົນ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນເຊົ້າທຸກຄົນເອີຍ. ຕອນນີ້ກໍຕອນເຊົ້າແຮງນະ ເວລາ 8 ໂມງ 00 ເລີຍທຸກຄົນນະ. ຕອນນີ້ອ້າຍເຄເດີນທາງມາທີ່ໝູ່ບ້ານແກງເທເມຄືເກົ່າທຸກຄົນເອີຍນະ. ແລ້ວກະອ້າຍເຄຈະໄດ້ພາທຸກຄົນໄປຮັບຊົມວິຖີຊີວິດກັບງານແຕ່ງດອງ ຫຼືວ່າງານແຕ່ງງານນະ. ຕອນນີ້ນະ ອ້າຍເຄມາຢູ່ທາງງານແຕ່ງງານທາງເຮືອນຝ່າຍເຈົ້າສາວເດ້ທຸກຄົນເອີຍນະ. ຕອນນີ້ເຂົາເຈົ້າກໍກຳລັງເຮັດຢູ່ເຮັດກິນໄດ໋ ກຳລັງພັກລາບພັກຫຍັງທຸກຄົນເອີຍນະ. ເຂົາກໍເຮັດບ່ອນເຮັດກິນກໍອັດຢູ່ສູງໆແດ່ຈັກໜ້ອຍນະ. ເຂົາເຈົ້າກຳລັງແຕ່ງຢູ່ຄົວກິນ ຈະຕ້ອນຮັບແຂກຕ້ອນຮັບຫຍັງນີ້ແຫຼະທຸກຄົນເອີຍນະ. ຕອນນີ້ອ້າຍເຄມາຢູ່ຕິດໆກັບເຮືອນລຸງຕາອ້າຍເຄທຸກຄົນເອີຍ. ດຽວອ້າຍເຄກໍຈະໄດ້ພາທຸກຄົນໄປເບິ່ງເລີຍນະ ວ່າເຂົາເຈົ້າໄດ້ເຮັດອາຫານອີ່ຫຍັງແດ່ນະ. ເຂົາເຈົ້າຈະເຮັດອາຫານຕ້ອນຮັບແຂກຫັ້ນແຫຼະທຸກຄົນເອີຍ ຕ້ອນຮັບແຂກທີ່ກຳລັງຈະມານະ. ແຕ່ເຂົາເຈົ້າເຮັດຢູ່ສູງໆ ບອກເຂົາເຈົ້າເຮັດ. ນີ້ແມ່ນນ້ຳ ນ້ຳກະຫຼາຍກະຜຸຍຢູ່ເຂົາເຈົ້າ. ໂອ້ ອັນນີ້ນະຍັງບໍ່ທັນມີນ້ຳ. Akan dro tu ko. Akan dro tu ko. ໂດຍ ອຸ້ຍ ສະຫຼາຍ ເຂົາເຈົ້າຍັງໜຶ້ງເຂົ້າໄດ້ນີ້. ເຂົາເຈົ້າກຳລັງເຮັດອາຫານຢູ່. ລວກຫາງອູນີ້ໄງ ເວນາເວີຍກະອັງນີ້. ຢູ່ຫັ້ນໄດ້ຫວາ ນັ້ນໄດ້ຫວາຕິຈ້າ ກໍເວເຮີຕິຈ້າ ໂດຍ ໄດ້ຈ້າງດ້ວຍເນາະ. ອົງຢູ່ອ່າງອັນນີ້ລັງແຕ່ຢູ່ ເອົາເພິ່ນຈັກເຫຼົ້າບໍ່? ອາລາຈັກເຫຼົ້າ ຈັກເຫຼົ້າເດີ ແອມວິຕາມິນສູງ. ເຂົາເຈົ້າກຳລັງເຮັດກິນເລີຍ ກຳລັງພັກລາບ. ຕາມທີ່ອ້າຍເຄເບິ່ງກໍອາດຈະແມ່ນລາບປາເດ້ ເຂົາເຈົ້າເຮັດ. ອັນນີ້ຈະແມ່ນໄສ້ປາ. ຫຼາຍຄົນເຮັດກິນ. ເຮໂລວາກາແມ່ນຊຸຍທາງ 20 ໂລ. ໂອ້ 20 ໂລ 20 ກິໂລປານິນ. ໂລ 50 ບໍ່ນ້ອງເລະ ໂລ 60 62 12 ລ້ານປາຍ ລ້ານປາຍໄດ້ຄັນໂລ 60. ອອງລວຍກໍມິດໄດ້ນີ້ດາ ວິຕາມິນ. ກະແລງ ກະແລງ ເຂົາຈະຕົ້ມໃສ່ມັນ. ນີ້ແຫຼະ ເຂົາຈະເອົາໄປຊຸບລາບ. ເຊໂມງວ່າແຕ່ຄ່ອຍເຕີ ເຊໂມງແຕ່ຄ່ອຍເຕີ ປະມານ 1 ໂມງ ຫຼືວ່າໂຕນເຕີເດ້ 1 ໂມງ. ວິນເຈົ້າຄອຍມັນ ລະບອກກອງຮີນ. ໂອ້ ກໍໄປຢື ທາງຝ່າຍເຄີຍກະຢູ່ທາງບ້ານລະໂບ ເຈົ້າຢ່າປິງ. ນ້ອງຊື້ບໍ່ໂຕະບໍ່? ເຂົາເຈົ້າກຳລັງ ເດີມຕົວລະເບຍ ເດີມຕົວລະເບຍ. ເຂົາເຈົ້າກຳລັງ ຈ້າເລີຍ ຈ້າເລີຍ. ເຂົາເຈົ້າກຳລັງກຽມໂຕະຕັ້ງ ມາຄົ້ນໂຕະ ຄົ້ນໂຕະ ຄົ້ນເຕັນກັນ ແລ້ວເຂົາເຈົ້າກາງແຕ່ວານນີ້ ແຕ່ງານດອງ ງານສົ່ງນາງໃນເຮືອນເຂົາເຈົ້ານີ້. ຕອນນີ້ເຂົາເຈົ້າມາຕໍ່ນີ້. ນີ້ຄືເຈົ້າສາວໂລດໄດ໋ ໂຕນີ້ນະທຸກຄົນ. ຜູ້ໃສ່ແພນີ້ຈະແມ່ນເຈົ້າສາວໂລດ. ເອົາ ສະຖານທີ່ບ່ອນເຂົາຈະ ອັນນີ້ກະບໍ່ແມ່ນ ອັນຈະແມ່ນດິນມັນຈະບໍ່ພຽງນະທຸກຄົນນະ. ຕອນນີ້ເຂົາເຈົ້າກຳລັງສຸບ ຈ້າເລີຍ. ຕາມຊົງກໍຄືຊິແຊບ ເຂົາເຈົ້າກິນນະ. ທາງນີ້ກະຊົນລະວົນ ແຕ່ງຢູ່ຄົວກິນອາຫານນັ້ນແຫຼະທຸກຄົນເອີຍ. ບໍ່ມ່ວນໃນແຕ່ດຶກຈະໂດຍເນາະ. ຈ້າ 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 ກະກຽມ ກະກຽມເລີຍເນາະ. ເບິ່ນບັງເຍາະ ບັງເຍາະຊື້ອີໂຈະກະ. ແມ່ນ ບໍ່ຢາກ. ກະຈອກເອົາໄວ້. ມີຜູ້ສາວຢູ່ຜູ້ໜຶ່ງນະ. ວິດີໂອນີ້ກໍເປັນນ້ອງຄົນນີ້ທີ່ງາມທີ່ສຸດທຸກຄົນເອີຍ. ນ້ອງເພິ່ນລ້າງກະໂຕກ. ອາຕານເທີຕຽວເກ ອາຈານຊົມບຣວຍບໍ່? ແປບ ແປບຜູ້ເຈົ້າມັດກິນຕະນີ້. ເອົາ ຈານໃຫ້ໄວ້ ກະຈາລຽບແຫຼະ. ຄືມັກ ດຽວຣຽວເກ ໂປເປຣເກ. ເຈົ້າ ເຈົ້າ ເດີ ຕະລັງຊິກະຜຸຍແນະ ກວ່າປອງໃນເລີຍ ແຕ່ພາກເອິກສະດາງຕະໄງ. ຊື້ວຽກ ເຊື່ອຣຽວເປຣ ອາຈູດອາກີບໍ່? ໂອ້ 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 ແມ່ນ ແມ່ນ ເຂົາເຈົ້າຈະເຊັດຕັ່ງ ເຊັດໂຕະ ບ່ອນທີ່ເຂົາເຈົ້າຢາກຕ້ອນຮັບແຂກຫັ້ນນະທຸກຄົນນະ. ບ່ອນເຂົາເຈົ້າເຮັດກິນກະອາດຈະບໍ່ມີອີ່ຫຍັງລົບກວນ ເພາະວ່າຢູ່ເທິງນະ ເຂົາຈະເຮັດແບບສູງໆແດ່ຈັກໜ່ອຍທຸກຄົນ ປະມານ 2 ແມັດນີ້ແຫຼະສູງນະ ເລີຍບໍ່ມີອີ່ຫຍັງລົບກວນ. ໝູມາກໍຈະບໍ່ລົບກວນບໍ່ໄດ້ເດ້ ມີແຕ່ຄົນນັ້ນແຫຼະ ມີຈະຂຶ້ນໄດ້ທຸກຄົນ. ນະ ກຳລັງພັກ ຍັງພັກຢູ່ ພັກກະດູກປາ. ເຈົ້າສາວເດ້. ງານແຕ່ງນ້ອງເພິ່ນນີ້ແຫຼະທຸກຄົນ. ມັນເປັນງານແຕ່ງທີ່ງຽບໆ ໂດຍທີ່ຈະບໍ່ໄດ້ມີສຽງເພງສຽງຫຍັງເດ້ທຸກຄົນເອີຍ. ໂອ້ຍ ງຽບສະຫງົບຄັກນະ. ກຳລັງເຮັດກິນ ຊົນລະວົນຄົນ ຜູ້ບາງຄົນກະ ເກາະຣາໃນລະເວີນ ຕາອອນແຫຼະ ຕະເຫາະເດີ. ອີ ອາຈູດອໍ ອາຈູດອໍ ຍັງສະຫຼາຍ. ທາງພຸ້ນເຂົາເຈົ້າຈະກິນເຂົ້າກ່ອນເລີຍ ສຳລັບຜູ້ໃຫຍ່ນະ ຜູ້ເຖົ້າຜູ້ແກ່ເຂົາເຈົ້າຈະມາເສີບກ່ອນອາຫານທຸກຄົນເລີຍ ນີ້ແຫຼະ. ໃກ້ຊິຮອດຂັ້ນຕອນເຂົ້າຊິສຸກລາບ ກໍຍັງອີກ 30 ນາທີນະທຸກຄົນ. ນີ້ແຫຼະງານແຕ່ງທຸກຄົນເອີຍ ມັນຈະບໍ່ຄືກັນເດ້. ງານນີ້ອາດຈະງຽບ ຄົນກໍບໍ່ຫຼາຍທຸກຄົນ. ມັນເປັນງານຖ້າໃຫ້ເຂີຍນະ ເຂົາເຈົ້າມາ. ຕອນນີ້ເຂີຍຍັງບໍ່ທັນມາ. ສະແງດ ໂອ້ຍ. ອະຍະ ເອີຍ. ໂອ້ຍ ຢ່າອູ້ໃຫ້ແດ່. ຈີນເຈີການ ໂອ້ຍ ມຶງແຊງເລີຍເນາະ. ເຕະລາປອງໂຈໂກນຫາງລຳບຸ. ໃນວິດີໂອກ່ອນອາດຈະແມ່ນເຮືອນຫຼັງນີ້ແຫຼະນະທຸກຄົນເອີຍ ທີ່ອ້າຍເຄໄປຖ່າຍໃຫ້ທຸກຄົນໄດ້ເບິ່ງນະ ແມ່ນເຮືອນຫຼັງນີ້ແຫຼະ. ຮືອນທີ່ສອງນາງ. ແຕ່ວ່າວິດີໂອນີ້ກະຈະມີເຮືອນຫຼັງນີ້ອີກທຸກຄົນເອີຍ ມັນເປັນຮ້ານງານແຕ່ງທາງເຈົ້າສາວເດີທຸກຄົນນະ ເປັນເຮືອນຫຼັງນີ້ອີກທຸກຄົນ. ແຕ່ວ່າຕອນນີ້ເຂົາເຈົ້າກຳລັງເຮັດຢູ່ຄົວກິນນະ ຖ້າໄທເຄີຍມາ. ຕອນນີ້ໄທເຄີຍກໍຍັງບໍ່ທັນໄດ້ມາ 11 12 ໂມງ ບາງທີເຂົາຈະມາພີ້ນະ. ເຂົາສຸບຫຼາບແລ້ວທາງນັ້ນທຸກຄົນ. Rau nhà bèn đói nhà con này. Bọc bèn rồi về nó. ບ່ອນເຂົ້າຕົ້ມອາຫານ ກຣໍສະເລີ ໂອ້ຍ ໂດຍ ເຕີມໂຮລຢູ່ ໂດຍເນາະ. ມັນຕ້ອງໃຊ້ເວລາກັບການໜຶ້ງເຂົ້າ ເຂົາເຈົ້າຈະໜຶ້ງຢູ່ໃນໝໍ້ເດີທຸກຄົນ ລໍໄດ້ 2-3 ຊົ່ວໂມງພຸ້ນນະ. ເຂົາເຈົ້າຈະກວດກາເຂົ້າທີ່ເຂົາເຈົ້າໜຶ້ງຢູ່ໃນໝໍ້ ແຕ່ວ່າມັນກະສຸກຄືກັນເດ້ທຸກຄົນ. ວິທີການເຂົາເຈົ້າເຮັດແບບນີ້ ອາ ຢອດອັນນີ້ເລີຍ ຄັນເຍອະບໍ່? ໂອ້ ເຂົາເຈົ້າຈະຍົກອັນນີ້ເລີຍ ຖ້າວ່າເຂົາເຈົ້າ ຈີນເຈີ ຈີນເຈີ ຕາມກຸຍ ຈີນເຈີ ເພຍອູ ເສຍເລີຍ ບອກເພຍອູ ນີ້ນະເສຍໃຈໄໝ? ອົກຫັກເນາະ ຈີນເຈີລະ ກິນລະ. ໄດ້ ໄດ້ ໄດ້. ນີ້ຮ້ອງໄຫ້ ໂອ້ຍ ຄືເລີຍ ຄວັນໄຟທຸກຄົນເອີຍ ນ້ຳຕາມັນຈະໄຫຼອອກ. ຂໍ້ເສຍຂອງແມ່ຄົວ ທີ່ຮັບໃຊ້ນີ້ແຫຼະ ເຂົາເຈົ້ານີ້ແຫຼະທີ່ຮັບໃຊ້ເຮັດຢູ່ຄົວກິນຢູ່ໃນເຮືອນງານດອງຢູ່ນີ້ແຫຼະທຸກຄົນ. ຜູ້ເຖົ້າຜູ້ແກ່ເຂົາເຈົ້າຈະໃຫ້ກິນກ່ອນ. ໂອ້ ເຈຍເຈີບໍ່? ມື້ເລະຕື່ໄວເລີ ຕາຍຈ້າ ແມ່ໄປຄຶງ ບໍ່ມາຮຽກເລີ ກັນຊ້ຳລະໂປນເຊີງໜ້າອັນນີ້ພໍແຮງ. ເຈົ້າກຳລັງປົງເລີຍຕອນນີ້ ເອົາມາໃສ່ຜັດໄດ້ທຸກຄົນ. ເປັນການວິທີໜຶ້ງເຂົ້າ ຫຼື ເຮັດກິນເຂົ້ານະ. ໝູ່ບ້ານເຂົາເຈົ້ານີ້ ເຂົາເຈົ້າຈະເຮັດແບບນີ້ທຸກຄົນເລີຍ. ກາງເດີ ເຈາະຕົວຢ່າງເລີຍ. ຜູ້ນີ້ກະ ເອື້ອຍຜູ້ນີ້ຈະຖືຖົງຢາງມາໃສ່. ໄປ ໄປ ເອົາ ນີ້ແມ່ນບ່ອນເຂົາເຈົ້າເຮັດກິນເຂົ້າ ນີ້ແມ່ນບ່ອນເຂົາເຈົ້າເຮັດກິນອາຫານຢູ່ນີ້. ອັນນີ້ຄືອາຫານ. ຖອຍ ຖອຍ. ເອີຍ ອະຍະ ໂດຍ ແອ້ມບໍ່? ຜູ້ສາວນ້ອຍເດ້ຫະ ອະຍະ ບາດນີ້ ເຍະລະແຫະ ໂອ້ຍ ອະຍະ ຄົນຫຼາຍ. ບ່ອນເຂົາເຈົ້າຂຶ້ນ ກຣອບຈີນ ຄັນຈີນໃຫຍ່ເຕີ ບໍ່ໄດ້ເອົາຕະ ມຶງກໍເຈາະຕົວຢ່າງ ອາຍະກະເຕົາມານີ້ ໂອ້ ຈາຍ່ວງບໍ່? ເຂົາເຈົ້າຈະເຊັດ ຈະລ້າງເປັນທີ່ຮຽບຮ້ອຍ ບ່ອນທີ່ເຂົາເຈົ້າຈະຕ້ອນຮັບແຂກທີ່ມານະ ທຸກຄົນເອີຍ ນີ້ແຫຼະ. ໂອ້ ໝາກລະມຸດຈີນຈຸບໍ່? ໝາກລະມຸດຈີນເຈີກີ້ ຕາອໍເດ້ ສະແລເດ້. ມາເບິ່ງນ້ອງເພິ່ນເອົາໝາກອັນນີ້ ໝາກລະມຸດ ເຂົາເຈົ້າເອີ້ນໝາກລຳໄຍເດ້. ໂອ້ ແຕ່ປລືແຕ່ຊ່ອງຢາຈາຄືກັນ ປະປາຍນີ້ ທາງໄງກູຢາຈາ. ໂອ້ຍ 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 ໄກເປີໄດ້ບາດນີ້. ໄກເປີໄດ້ບາດນີ້ ກວຍ ກວຍ ກວຍ. ໂອ້ ສອງຄົນ ເອົາ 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 ມາເອັດອະນຸ ເອົາ ສອງຄົນມັນຈັ່ງບໍ່ແຕກ. ມາ ກູຮັບອ່ອນມາ ເຕີນ້ອງ ເອົາຕາຕີແມ່. ໂອ້ຍ ຕາອໍເດີ ມູລະລຽງເດີ. ວິນເດີ ໝໍນະເອກະຍະ ຍາກີບໍ່? ລະບໍ່? ໂອ້ ລະບໍ່ກອງຫີນ ຕຣັງແລ້ວເຮີ້ຍ. ປະມານ 10 ໂມງວ່າໜູເຕີປານໃດນະ ຕຣັງ. ພະອາຈານໃນລົດແລ້ວເຮີ້ຍ. ໂອເຄ ໄດ້ຖາມນ້ອງເພິ່ນນະ ນ້ອງເພິ່ນກໍພໍຈະຮູ້ນິດໜ້ອຍກັບທາງອັນນະ ບ້ານເຈົ້າບ່າວເດ້ທຸກຄົນ. ນ້ອງເພິ່ນຍິ້ມງາມ ງາມຫຼາຍ. ອາຕາອັນເດີວານະ ປອບແຫຼະ ເວີຍ ປອຕະຫຼາດຕະຫຼອດເລີຍ. ຄົນສົ່ງປອຕະຫຼາດບໍ່ ເມີຍບໍ່? ອໍ ອັນແປະຄົນສົ່ງປອຕະຫຼາດ ປອຊ່ວຍມາກ່ອນ ເມືອເອົາປອຕະຫຼາດເມີຍ. ເອີຍ ອະຍະຜູ້ສາວ ລັດຖ່າຍໄປທາງນີ້ອີກ. ຫຶ? ອອດບໍ່? ພາກັນເອົາ ອອດເອົາປອຕະຫຼາດບໍ່? ອະຍະ ວັນນີ້ຜູ້ສາວງາມຫຼາຍທຸກຄົນເລີຍ ສາວງາມປະຈຳໝູ່ບ້ານນະ. ນ້ຳມັນເຕັມຖັງ ພໍແຮງເດ້ ເຕັມຖັງເລີຍ. ໂອ້ຍ ມາຢູ່ຈຸດນີ້ອີກທຸກຄົນເອີຍ. ປຶງເຢາະກວ່າ ໂອ້ຍ ເຈາະ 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 ເຕະເຈາະດົງເອີຍ. ບໍ່ ຕະເວັນມານະກຽນີ້ ເຈາະຊໍ ເຈາະຊໍຕະຫຼອດເລີຍ. ໂຕ ເອີຍ ຊຸຍເນີເມື່ອກີ້ ພະເດ ພະເດ ຊ່ຳກີ້ມັນ ເຣຍໂນທາຍເຈີ ຊ່ອງເລີຍເນາະ ຄຶງນະມົກກະທາຍເຈີ ຄຶງນະມົກກະທາຍ ປອກກະໂຈຄີມາໄງລະທາຍ ແລ້ວບາດນີ້ 30 ນາທີ ເຂົາເຈົ້າເຮັດບໍ່ຮອດ 30 ນາທີແລ້ວ. ອ່ອນແອມໄວ້ ອ່ອນແອມຢ່າຈຸບລຽບ. ບໍ່ ຮານານະ ສວຍແມ່ນ. ກໍເປັນອາຊ່ວຍຕະລຸກແດ່. ນີ້ແຫຼະ ນ້ອງຜູ້ນີ້ແຫຼະຊິແຕ່ງງານທຸກຄົນ. ໂອ້ ຕອນແລງກໍເຂົາຈັດງານລຳວົງເນາະ ເພິ່ນວ່າທຸກຄົນເອີຍນະ. ນີ້ຄືເຈົ້າສາວເດ້ທຸກຄົນ. ນີ້ ຕອນນີ້ອ້າຍເຄມາຢູ່ເທິງເຮືອນລຸງຕາອ້າຍເຄທຸກຄົນ. ຕອນນີ້ເຂົາເຈົ້າໄດ້ເຮັດຢູ່ເຮັດກິນເປັນທີ່ຮຽບຮ້ອຍນະ ສຳເລັດທຸກຄົນເອີຍ. ມີແຕ່ເຂົາເຈົ້າຖ້າເສີບ ຖ້າເສີບແຂກທີ່ມາຫັ້ນແຫຼະທຸກຄົນ. ຄົນທີ່ເຂົາເຈົ້າຮັບເຊີນເດ້ນີ້. ເຈົ້າ ນີ້ລຶກາລຸງນະ. ບໍ່ພໍນ້ຳ ເຂົາເຈົ້າຊິໄປຕັກນ້ຳຕື່ມອີກ. ໄປຕັກກໍໄປຕັກນ້ຳເຊເດີ. ເອົາໄປຢັດດອນທະເລກີ້ບໍ່? ເອົາ ເອີ ເລະ ເອີ ໄຄໆແດ່ ເຂົາເຈົ້າໄປນ້ຳສູບນ້ຳໂປມເອົາເດ້ທຸກຄົນ. ຖ້າວ່າລົງຮອດເຊກໍພໍແຮງນະ ເພື່ອຊິຮອດ ເພື່ອຊິຂຶ້ນໄດ້ຕ້ອງໄດ້ຍູ້ຂຶ້ນແຕ່ຝັ່ງເຊ. ເອົາໝໍ້ໂຈຕຽວຊື້ອີກກັບບອຍແອມຕະກະຈີນກະ ຄຣັກຫຸຍເດີບລື. ກິນນີ້ໄມ່ລຽບຈຸປາກ ຈຸປາກ. ຟືນກະປຽກໄປໝົດ ເຂົາເຈົ້າເຮັດ ເກີຍ. ກະວາ ກະວາ ມານະໝູ່ປະລາຍ ກະວາ ກະວາ ມານະໝູ່ປະລາຍ. ເອີ ອາກລອກຂະແໜງອະກີ້ ເດ້ແມ່ ເດ້ແມ່. ເອົາແມ່. ໂອ້ຍ ແມ່ຕະກອດອະກີ້ນີ້ ຕະເຣຕະກອດ ຕະກອດ ເດ້ ເດ້. ຊວນເລີຍ ແນ່ ແນວມັນ. ທຸກຄົນເອີຍ ຫຼັງຈາກທີ່ເຂົາເຈົ້າເຮັດຢູ່ຄົວກິນນະ ສຸບລາບເປັນທີ່ຮຽບຮ້ອຍ ສຳລັບແກງຫົວແກງຫຍັງກໍສຸກແລ້ວທຸກຄົນເອີຍ. ງານນີ້ເຂົາເຈົ້າຈະເຮັດແບບນີ້ນະ. ເອີ ຕອນນີ້ເຂົາເຈົ້າກຳລັງບອກແບ່ງອາຫານ ເສີບອາຫານທີ່ເຂົາເຈົ້າມານັ່ງຖ້າຢູ່ໃນໂຕະໃນເຕັນຫັ້ນແຫຼະ. ເຂົາເຈົ້າຈະເສີບ ຍິງສອງຄົນ ຊາຍຜູ້ໜຶ່ງ ເຂົາເຈົ້າຈະເສີບແບບນີ້ແຫຼະ. ມັນຢູ່ສູງ ສະອາດ ແຕ່ວ່າເຂົາເຈົ້າເຮັດຢູ່ສູງໆແດ່ໜ້ອຍໜຶ່ງນະ. ສຳລັບຜູ້ສາວຜູ້ບ່າວ ຄົນທີ່ເຂົາເຈົ້າຮັບໃຊ້ວຽກ ເຂົາເຈົ້າບໍ່ພໍນ້ຳລ້າງຫຍັງລ້າງນີ້ ເຂົາເຈົ້າຕ້ອງໄປເອົາກ່ອນທຸກຄົນ ໄປຕັກນ້ຳກ່ອນນະ. ເອີ ນີ້ແຫຼະ ເສີບອາຫານ ຜູ້ຮັບ ທາງນີ້ກໍຈະຮັບໄປແບ່ງໄປຢູ່ພຸ້ນທຸກຄົນນະ. ນີ້ແຫຼະຄົນອາຍະໄປດ້ວຍ ຜູ້ສາວ ຜູ້ສາວບໍ່ຄ່ອຍຈະມີທຸກຄົນ ມີແຕ່ສອງສາມຄົນແຫຼະຜູ້ສາວ. ນີ້ ໂຕະນີ້ເຂົາເສີບແລ້ວທຸກຄົນ. ກຶງເຈີລະໃຫ້ ອະລອໂຕະຕະໄມອັນ. ເອົາ ທຸກຄົນເອີຍ ຜ່ານໄປຫຼາຍນາທີນະ ຕອນນີ້ອ້າຍເຄມານັ່ງຢູ່ຈຸດນີ້ນະທຸກຄົນ ກິນເຂົ້າກິນນ້ຳເປັນທີ່ຮຽບຮ້ອຍນະ. ອ້າຍເຄກໍໄດ້ກິນນຳເຂົາຄືກັນທຸກຄົນ ໄມ້ຈິ້ມແຂ້ວທຸກຄົນ ໄມ້ຈິ້ມແຂ້ວຈິ້ມຫຍັງນະ. ຕອນນີ້ກໍເວລາກໍ 9 ໂມງ 9 ໂມງກັບ 10 ນາທີນະ. ເຂົາເຈົ້າກໍເອົາມາເຄື່ອງສຽງ ເປີດເຄື່ອງສຽງມານະທຸກຄົນ. ຕອນນີ້ອ້າຍເຄມາຢູ່ຈຸດນີ້ທຸກຄົນເອີຍ. ສ່ວນເຂົາເຈົ້າທີ່ ໄປຕັກເອົານ້ຳເຊກໍກັບມາແລ້ວນະທຸກຄົນ. ໂອ້ ຜ່ານໄປເປັນຊົ່ວໂມງໜຶ່ງເຂົາເຈົ້ານັ້ນ. ຕອນນີ້ທາງພຸ້ນຄືບ່ອນອ້າຍເຄກິນເຂົ້າເມື່ອກີ້ທຸກຄົນນະ. ມານັ່ງຢູ່ບ່ອນນີ້ທຸກຄົນ ພັກຜ່ອນກ່ອນແປັບໜຶ່ງ ຈຶ່ງກັບບ້ານນະທຸກຄົນ. 9 ໂມງກັບ 10 ນາທີຈຸດນີ້. ໂບດບໍ່? ຄືເປາະເມື່ອກີ້ເຕນະ. ຄຸນເນຈຸກຸ ເດະຕະກີ້ເຈີ. ເຕົ້າຕູນກໍຮອກແນກໍເປາະຕະກູເຕແນ ປະຍອງຕະ. ໂດຍ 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 ໂດຍ. ໂອ້ ແລ້ວກໍ ແລ້ວໄປໜ້າຈະຊ່ວຍໃນການຕອງຜູ້ຂ້າ ຜູ້ຂ້າ ກວາຍຕຸ້ຍເລະໃນປາຍນີ້ ຜູ້ໄປຜູ້ຂ້າ ແມ່ເອີຍ ກໍໄປກວາຍຢູ່ ບໍ່ ຈາກແຕ່ວັດຈະຊວນກັນນີ້. ເຈົ້າ ເຈົ້າ ເຈົ້າ. ຂັບກູກໍດັງ ເຈາະລະກໍດັງ ໂດຍລະກໍດັງ ບໍ່ ຜູ້ຂ້ານີ້ຈາກໄອຍະທານໄປຜູ້ຂ້າ ອັນລະໂດຍຄືກັນ ອັນໄປວ່າລະໂດຍເດ້. ເຈົ້າ ເຈົ້າ. ອັນໂດຍໄປເຫຍໄດ້ໄປຜູ້ຂ້າເດີ ເຫຍຕະດັງ ມາວິໃຫ້ໄປແມ່ງແຈງ. ໂອ້ ກູລູກປຣິເລີຍ ຍາມ ປະນາຍກູຕານຕອງເລີຍ. ຕາມໄດ້ ຕາມໄດ້ ອະໄລຕະເບິນເຂົ້າໃຈຈະເລີຍປາຍກີ້. ອ້າວ ຫັນໝູ່ເຂົ້າໃຈເດີເນາະ ຕະເບິນປາຍນ້ອງໃໝ່. ໂອເຄ ດຽວປານເຈົ້າແມ່ງແຈງກັນຊິ ຈິໂດ ກູໄປຜູ້ຂ້າ ເຕືອຍາທານເຈົ້າ ກຳມະທານເຈົ້າ ມັນລະໄປແຈງ ກູ ໂອ້ ກູຍຳເລີຍ ກູຍຳຕະປຸງເລີຍ ກູໄປອະໄລ ກູໄປມາ ກູຍຳຕະປຸງເລີຍ. ເປາະຈຸກີເຕ ຄືລະກໍເປາະຈຸກີເຕ ລັບຜູ້ຂ້າກໍ ນັ່ງນຳຜູ້ຂ້າກໍໄດ້ບໍ່ວະ? ໄດ້ ໄດ້ ໄດ້. ໄປ ໄປ ໄດ້ກໍນັ່ງນຳຜູ້ຂ້າກໍໄດ້. ໄດ້ ໄດ້ ໄປ ໄປ ເຈົ້າ ເຈົ້າ ເຈົ້າ. ໄປລັບ 100% ນີ້ ຈະໄປນັ່ງກັບຄືນີ້ ນັກສັນຍານ ລັບສະພາ. ເຈົ້າ ເຈົ້າ. ລາວປຽນສັນຍານ ເຂົາບໍ່ຄຸຍ ລາວເຈາະສັນຍານກໍຄືບໍ່ລຸຍເຈົ້ານີ້. ແປະ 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 ແປະ. ເຈົ້າກໍຕັນເລີຍ ນີ້ ຕັນເລີຍ. ແປະ ແປະ. ຄືກູເຈັດ ອ້າຍກູຕັນ ອ້າຍກູຕັນແຕ່ກູບອກ ໂອເຄ ທຸກຄົນ. ໂອ້ ເຂົາຈະເຍາະແຕ່ປລືບໍ່? ເຂົາຈະເຍາະແຕ່ປລື ຈະແມ່ງ ຈະແມ່ງ. ນ້ອງເພິ່ນມາເອົາໝາກມ່ວງ ຕຽບເຍາະນີ້ ເຍາະເດີ ເຍາະເພິ່ນຫຼຽວມາ ເຍາະເດີ ເຍາະເພິ່ນຫຼຽວ ຮະ ກະແລະເດີ ເຮັດເອົາຫຼວງມາເຈີ ໄດ້ລະຕຸເຕີ ອ້າວ ເຈີ ອັນນີ້ຖ່າຍເດີ ຖ່າຍວຽກເນາະ ລະມືແມ່ນເດີ ລະມືແມ່ນນະ ໂອ້ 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 ຕິເຄີຍເຫີມແມ່ນເດ້ ຮະ ອັນໃດເດ້. ໂອ້ ທຸກຄົນເອີຍ ອ້າຍເຄຫາກໍເຫັນເປັນຄັ້ງແລກນ້ອງເພິ່ນນະທຸກຄົນ ເປັນສາວງາມປະຈຳໝູ່ບ້ານ ອັນນະ ໄວ້ໆ ກູປ່ອຍອ່ອນເນາະ. ອ້າຍເຄໄດ້ປິດເອົາໝາກມ່ວງໃຫ້ນ້ອງເພິ່ນນະທຸກຄົນ ຫຼານສາວນ້ອງຄົນນັ້ນນະທຸກຄົນ ແມ່ນ ລະມອນລະມອມເນາະ. ໂອ້ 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 ອາຍຸແມ່ນເຊກໍມໍຢູ່. ໂອ້ຍ 15 16 ປີ ງາມແຮງທຸກຄົນເອີຍ. ເລືອກແຕ່ເຫີໜຶ່ງແມ່ນປະເບລະລະ ຕຶກ ຕຶກ ປະວຽງ ຫາກະມາແຕ່ວຽງບໍ່ນີ້? ໂອ້ ທຸກຄົນເອີຍ ສົມພໍວ່າບໍ່ຄ່ອຍໄດ້ເຫັນຢູ່ບ້ານນະ ນ້ອງເພິ່ນຫາກະມາແຕ່ວຽງທຸກຄົນ. ມາແຕ່ວຽງ ມາແຕ່ວຽງ. ຫາກະມາແຕ່ວຽກ ຫຼືຫາກະມາແຕ່ວຽງ? ຫາກະມາແຕ່ວຽງ. ແບບວ່າ ແລ້ວກໍເອົາເຊໂປນເລີຍ ແບບວ່ານ້ອງໄຂ່ຈູ ບາງກະຈູດອງ. ອັນນີ້ຈຸ ດູນເລີຍມາເບິ່ງກະຢາບໍ່? ໜ້າເບິ່ງກະຢາ. ໄມ່ ຕົວນັ້ນເບິ່ງກະຢາຢູ່ບໍ່? ໂອ້ ຄືເບິ່ງກະຢາ. ນ້ອງໂສດບໍ່ນີ້? ນ້ອງໂສດ. ໂອ້ຍ ທຸກຄົນເອີຍ ນ້ອງເພິ່ນຍັງໂສດນະ. ນ້ອງລະວຶ້ງເພິ່ນຍັງໂສດນະທຸກຄົນ ເປັນສາວງາມ 14 15 ປີ ໂຄດງາມເລີຍ. ເພິ່ນເປັນສາວງາມປະຈຳໝູ່ບ້ານນີ້ແຫຼະທຸກຄົນເອີຍ. ໂອ້ ຢາກເອົາເບິ່ນສຳບວກບໍ່? ຕ້ອງການບໍ່? ອ້າຍເຄໄດ້ຖາມຢອກເນາະ. ຕ້ອງການເນື້ອຄູ່ບໍ່ ຫຼືວ່າຫຍັງ? ຕ້ອງການຄົນລາວ ຫຼືວ່າຄົນໄທ? ອະຍະ ທຸກຄົນເອີຍ ສາວງາມ. ອໍ ອັນນີ້ຖ່າຍແລ້ວແບບເຂີນໆດອກ ກໍຖ່າຍແບບ ບາງເທື່ອແມ່ເບິ່ນປະໂລະເຈີ ຈະຕະຍັນໝູ່ຖ່າຍດອກ. ຕົນເບິ່ນຢູ່ບໍ່? ຮະ? ຕິກຕັອກບໍ່? ຕິກຕັອກບໍ່? ຕິກຕັອກຄືກລ້ອງທຽງນີ້ລະ. ໂອ້ ອາຍອມ ອາຍອມ ອໍ ທາງລະເປຍກະຈະ ໂຄດງາມເລີຍ. ນ້ອງເພິ່ນຍິ້ມງາມຫຼາຍເດ້ທຸກຄົນ ສາວງາມປະຈຳໝູ່ບ້ານນີ້ທຸກຄົນ. ອ້າຍເຄໄປຫາກໍເຫັນເປັນຄັ້ງແລກເລີຍ. ໂອ້ ເນາະ ເຮັດເຈີແບບ ປະໄຮເທຍນີ້ກະຍາວກວາຍແຕ່ເປິງມາແຕ່ຕະເວັນລະມອງ ຕະເວັນລະມອງເລີຍ ຕະເວັນລະມອງຂອງເລີຍ. ຮະ? ຄືເຕີຖ່າຍກູຍິ້ມເລີຍ. ໂອ້ຍ ກູອັນຕະມອຍເດ້ ກູຄິດເປັນຕະມອຍເດ້ ກວາຍວິເລະກໍໃນຕະນາຍເຫີມ. ບາງກະດອງອະໄດໃນ ແລ້ວກູເປາະ ກູເປາະເຍະ ເປາະ. ທຸກຄົນເອີຍນະ ມື້ກີ້ໄດ້ພໍ້ນ້ອງຄົນງາມ ທຸກຄົນເອີຍ ເພິ່ນມາປິດເອົາໝາກມ່ວງຢູ່ນີ້ມື້ກີ້ ແຕ່ວ່າຕອນນີ້ນ້ອງເພິ່ນໄດ້ເມືອບ້ານແລ້ວທຸກຄົນນະ. ເອົ້າ ເມືອເຮືອນທຸກຄົນນະ. ດຽວອ້າຍເຄກະມານັ່ງພັກຢູ່ນີ້ ເພາະວ່າທາງພຸ້ນກະສຽງເພງເຂົາເຈົ້າກິນເຫຼົ້າກິນເບຍນະທຸກຄົນນະ. ນ້ອງໂຄດງາມແຮງເລີຍ ມັນເປັນສາວງາມ 15 ປີໃນໝູ່ບ້ານນີ້ເລີຍ. ແຕ່ວ່າອ້າຍເຄກະຍັງບໍ່ທັນຮູ້ເບີຮູ້ເຟສເຂົາເຈົ້ານະ ນ້ອງເພິ່ນຈະເຂີນໆກ້ອງແດ່ໜ້ອຍໜຶ່ງນະທຸກຄົນ. ມາປິດໝາກມ່ວງໂຕນີ້ແຫຼະ ນ້ອງຄົນນັ້ນເຂົາເຈົ້າຢາກກິນມ້ຽງ ກິນມ້ຽງແຕ່ເຊົ້າເລີຍ. ອ້າຍເຄຈະບໍ່ກ້າເຂົ້າໄປກິນນຳທຸກຄົນນະ. ຍັງຢູ່ໃນງານດອງນັ້ນແຫຼະ ຍັງຢູ່ໃນງານແຕ່ງນັ້ນແຫຼະນະ. ເຈົ້າເປີດເພງເລີຍທາງນັ້ນ. ຮະ ທຸກຄົນເອີຍ ໃນທີ່ສຸດໄທເຄີຍກໍຈະມາເປັນທີ່ຮຽບຮ້ອຍນະທຸກຄົນ. ຄົນມາບໍ່ຫຼາຍ ອ້າຍເຄກໍເລີຍບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງນະ. ເຂົາເຈົ້າມາສອງສາມຄົນນີ້ແຫຼະ. ທາງພຸ້ນເຂົາເຈົ້າມາຮອດພໍດີ ເຂົາເຈົ້າກຳລັງກິນມ້ຽງ ເຂົາເຈົ້າກິນມ້ຽງ ບໍ່ແມ່ນກິນເຂົ້າດອກທຸກຄົນ. ຈຸຜູ້ທີ່ຮັບໃຊ້ວຽກງານນັ້ນແຫຼະທຸກຄົນ. ຕອນນີ້ອ້າຍເຄກໍກຳລັງຊິອອກຈາກຈຸດນັ້ນເດ້ທຸກຄົນເອີຍ. ທຸກຄົນເອີຍ ອ້າຍເຄກໍໄດ້ຍ່າງອອກຈາກຈຸດນັ້ນແລ້ວນະທຸກຄົນນະ. ນີ້ແຫຼະເປັນວິຖີຊີວິດງານແຕ່ງທີ່ແບບງຽບທີ່ສຸດເລີຍທຸກຄົນເອີຍນະ. ເດີຈະແມ່ງບໍ່? ໂອ້ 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 ມັນເປັນວິຖີຊີວິດງານແຕ່ງໃນໝູ່ບ້ານຊົນນະບົດນະທຸກຄົນນະ. ນີ້ແຫຼະ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະທຸກຄົນເອີຍ. ເອົ້າ ທຸກຄົນເອີຍ ຂໍຂອບໃຈທຸກຄົນທີ່ຮັບຊົມ ແລະ ກົດໄລກົດແຊວິດີໂອນີ້ທຸກຄົນເອີຍ. ສຳລັບວິດີໂອນີ້ ອ້າຍເຄຈະຂໍໂຈະໄວ້ສ່ຳນີ້ກ່ອນທຸກຄົນເອີຍ. ຢ່າລືມຕິດຕາມວິດີໂອໃໝ່ຕອນຕໍ່ໄປທຸກຄົນເອີຍ. ບາຍບາຍທຸກຄົນເອີຍ.